ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາເມຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອິໂຕປະຣັງ ສະກະຈັງ ທຳໂມ ໂສຕະໂພຕິ. ຂໍນ້ອມໄຫວ້ພະລັດຕະນະໄຕ ອັນເປັນທຸງໄຊແຫ່ງບໍວອນພະພຸດທະສາສະໜາ, ຂໍນ້ອມນະມັດສະການພະມະຫາເຖລານຸເຖລະ, ຂໍນ້ອມຖວາຍຄວາມເຄົາລົບຕໍ່ສະລີລະສັງຂານ ພະອາຈານໃຫຍ່ກອງມີ ພິມບັນດິດ ທີ່ເຄົາລົບຢ່າງສູງ. ຂໍຈະເລີນສຸກສະບາຍດີມາຍັງອອກຕົນຍາດໂຍມ ຍາດຕິທຳທັງຫຼາຍ. ຄວາມຕາຍເປັນຂອງບໍ່ທ່ຽງ, ເປັນຂອງບໍ່ຢັ້ງຢືນ, ເປັນຂອງບໍ່ແມ່ນຕົວແມ່ນຕົນຂອງເຮົາ. ທຸກຄົນຈະພໍ້ ຈະເຈີ ຈະພົບ ຈະເຫັນຕາມລັກສະນະທັງສາມປະການນີ້. ດັ່ງນັ້ນ ຄົນເຮົາທີ່ມີຢູ່ໃນປັດຈຸບັນ ຖາມວ່າເຮົາຈະເຮັດຫຍັງໃຫ້ກັບສັງຄົມ, ເຮັດຫຍັງໃຫ້ກັບຄອບຄົວ, ເຮັດຫຍັງໃຫ້ກັບຕົນເອງ, ເຮັດຫຍັງໃຫ້ກັບປະເທດຊາດບ້ານເມືອງ? ໂຕນີ້ເປັນໂຕແກ່ນສານ ໂຕສຳຄັນ. ທຸກຄົນແນ່ນອນຮູ້ກັນທັງໝົດ ຈະພໍ້ຈະເຫັນໃນສະພາບດຽວກັນ, ບໍ່ມີໃຜຈະຢູ່ຍືນຕະຫຼອດໄປໄດ້, ມີການຜັດປ່ຽນໄປຕາມການເວລາ. ແຕ່ວ່າສິ່ງສຳຄັນກັບອັນເປັນແກ່ນສານນັ້ນ ຄືສ້າງຄຸນງາມຄວາມດີໃນການທຳໜ້າທີ່, ໜ້າທີ່ຄວາມເປັນຂອງຕົນຂອງຕົນ. ດັ່ງເຊັ່ນອອກຕົນຍາດໂຍມກຳລັງນັ່ງໃນປັດຈຸບັນນີ້, ຢ່າງເຊັ່ນພໍ່ແມ່ຄູບາອາຈານຄະນະສົງກຳລັງນັ່ງທຳໜ້າທີ່ ນະ ປັດຈຸບັນນີ້. ອັນນີ້ເປັນສິ່ງທີ່ສຳຄັນທີ່ພວກເຮົາຈະຄວນຈະຕະໜັກເນາະ. ເພິ່ນຈຶ່ງບອກວ່າໃຫ້ລະນຶກເຖິງຄວາມຕາຍຢູ່ຕະຫຼອດເວລາ, ທຸກລົມຫາຍໃຈ. ຄັນຖາມແມ່ອອກວ່າ ແມ່ອອກນຶກເຖິງຄວາມຕາຍວັນໜຶ່ງຈັກຄັ້ງ? ແມ່ອອກຊິຕອບແນວໃດ? ມິດຈີລີ ບໍ່ມີສຽງຕອບຮັບຈາກໝາຍເລກທີ່ທ່ານເອີ້ນ. ຜູ້ໃດຕອບໄດ້? ແຕ່ລະວັນເຮົານຶກເຖິງຄວາມຕາຍວັນໜຶ່ງຈັກຄັ້ງ? ທຸກລົມຫາຍໃຈ. ນັ້ນແຫຼະຄືຄຳຕອບສຸດທ້າຍ ແລະ ຖືກຕ້ອງ. ເຮົານະນຶກເຖິງຄວາມຕາຍຢູ່ທຸກລົມຫາຍໃຈ, ແຕ່ພວກເຮົາເຂົ້າໃຈກັນວ່າ ຜູ້ໃດຫາກກ່າວເຖິງຄວາມຕາຍ, ເວົ້າເຖິງຄວາມຕາຍ, ໂອ້ຍ ຢ່າຊິເວົ້າມັນຄຳສະແຫຼງ, ມັນເປັນຂອງບໍ່ທ່ຽງ, ມັນເປັນຂອງບໍ່ແນ່ນອນ, ມັນເປັນຂອງເຮັດໃຫ້ກິນໃຈ, ໃຫ້ສະທ້ອນໃຈ, ຢ່າເວົ້າເຖິງມັນເນາະ. ແຕ່ບໍ່ເວົ້າກະຢ່າ, ພາສິດລາວເຮົາມັນຄະລຳ ຄັນເວົ້າເລື່ອງນີ້, ແຕ່ໃຫ້ນຶກ, ບໍ່ເວົ້າແຕ່ນຶກ, ນຶກໃຜນຶກລາວ, ນຶກເອົາໃຜເອົາລາວ, ບໍ່ໃຫ້ເວົ້າອອກມາ, ໃຫ້ນຶກເອົາວ່າ ໂອ້ຍ ຫາຍໃຈເຂົ້າກະຕາຍເນາະ, ຫາຍໃຈອອກຕາຍເນາະ. ກະບໍ່ເຖິງຂະໜາດນັ້ນເນາະ, ແຕ່ໃຫ້ນຶກຢູ່ຕະຫຼອດເວລາວ່າ ທຸກຢ່າງມັນກະບໍ່ຈີລັງຢັ້ງຢືນ, ມັນເປັນກົດຂອງໄຕລັກ ຫຼື ເປັນກົດຂອງລັກສະນະສາມປະການ, ເປັນຫຼັກອະຈິນໄຕເນາະ, ເໜືອຈິນຕະນາການ, ເໜືອຄວາມຄິດ, ເໜືອຄາດໝາຍ. ຄືຫຍັງ? ອະນິດຈະຕາ ນີ້ ບໍ່ຢັ້ງຢືນ. ທຸກຂະຕາ ເປັນທຸກ. ອະນັດຕະຕາ ບໍ່ແມ່ນຕົວຕົນ. ເຫັນບໍ່? ນີ້ ເພາະສະນັ້ນ ທີ່ເຮົາມາຟັງເທດໃນງານ ບຳເພັນກຸສົນຕໍ່ດວງຈິດດວງທຳຂອງຍາທ່ານໃຫຍ່ກອງມີ ໃຫ້ຖືວ່າພວກເຮົາມາເອົາປັນຍາໃຫ້ເກີດຂຶ້ນແກ່ຕົນເອງໃຫ້ໄດ້ ແລະ ເຮົາມາທຳໜ້າທີ່ເປັນສາສະນິກະຊົນທີ່ດີ ໃນການດູແລອຸປະຖຳຄ້ຳຊູພະສົງອົງຄະເຈົ້າວັດວາສາສະໜາ. ດັ່ງນັ້ນ ຍາທ່ານທີ່ເພິ່ນລ່ວງລັບໄປ ຖືວ່າເພິ່ນທຳໜ້າທີ່ເຕັມທີ່ເຕັມກຳລັງຂອງເພິ່ນແລ້ວ. ເຮົາຈະເຫັນເພິ່ນສ້າງວັດ ເຫັນເພິ່ນຢູ່ວັດນີ້ ແຕ່ລະຄົນເກີດມາເຫັນໂລດ ແມ່ນບໍ່? ຫຼືວ່າເພິ່ນຫາກະມາຢູ່ ເພິ່ນຢູ່ຈັກປີແລ້ວນີ້ ແນວໂຮມບ້ານ ເພິ່ນຢູ່ຈັກປີແລ້ວຢູ່ວັດນີ້? 3 ປີ. ໂອ້ ຟັງຜິດ 30 ປີ 35 ພັນສາ. ເປັນລູກບ້ານຫຼານເມືອງຢູ່ນີ້ບໍ່? ນັ້ນ ຈຸໜຶ່ງວ່າໂດຍ ຈຸໜຶ່ງວ່າບໍ່ ວ່າຊັ້ນ. ເຫັນບໍ່? ນີ້ ເພິ່ນສ້າງຫຍັງໄວ້ໃຫ້ເຮົານີ້ ເຫັນບໍ່? ເຫັນຫຍັງແດ່ຫັ້ນ? ບໍ່ ຫຼືວ່າເຫັນສາດຜືນໜຶ່ງ? ສາລະພັດເລີຍ. ອາດຕະມາໄປເບິ່ງຫ້ອງນ້ຳ ປາໂທ້ ວັດໃນເມືອງຍັງບໍ່ງາມທໍ່. ຈັດງານບັກໃຫຍ່ໆໄດ້ເລີຍງານນີ້ເນາະ ເບິ່ງຫ້ອງນ້ຳກະຮູ້ແຫຼະ ເພິ່ນສ້າງມາໃຫ້ເຮົາ. ນີ້ຄືເພິ່ນທຳໜ້າທີ່ສອນລູກສອນຫຼານ ສອນອອກຕົນຍາດໂຍມ ນຳພາປະຕິບັດ. ນີ້ເພິ່ນເອີ້ນວ່າທຳໜ້າທີ່. ສິ່ງສຳຄັນແມ່ນຄືໂຕນີ້ ແລະ ສິ່ງຈະນຳໄປສູ່ທຸກຊາດທຸກພົບກໍແມ່ນໂຕນີ້. ປຸນຍານີ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັງ. ບຸນກຸສົນຍ່ອມເປັນມິດເມື່ອມໍລະນາ ຈົ່ງຄົບຫາສຳຄັນໃຫ້ໝັ້ນເອີຍ. ນີ້ສຳຄັນ ຕິດຕ້ອຍຫ້ອຍຕາມເຮົາໄປທຸກຊາດທຸກພົບ. ເຮົາທຳໜ້າທີ່ໄດ້. ດັ່ງນັ້ນພະສົງເພິ່ນຈຶ່ງທຳໜ້າທີ່ໄດ້ສົມຄວນແລ້ວ ເພິ່ນຈຶ່ງມີບົດບາດດັ່ງກ່າວ. ອາດຕະມາຈະອະທິບາຍເປັນຂໍ້ຕໍ່ໄປດັ່ງນີ້: ເປັນທີ່ເພິ່ງອັນບໍວອນ, ສອງ ສອນທຳ, ສາມ ນຳພາປະຕິບັດ, ສີ່ ຮ່ວມພັດທະນາ, ຫ້າ ປຶກສາດີ, ຫົກ ມີສ່ວນຊ່ວຍເຫຼືອສັງຄົມ. ຈຳໄດ້ບໍ່? ຜູ້ໃດຈຳໄດ້ ຊິໃຫ້ລາງວັນ. ໜຶ່ງ ເປັນທີ່ເພິ່ງອັນບໍວອນ. ຄຳວ່າບໍວອນແປວ່າປະເສີດ, ເປັນທີ່ເພິ່ງອັນປະເສີດເລີດລ້ຳ, ນັ້ນກໍຄືພະສົງ, ດັ່ງທີ່ອາດຕະມາຍົກຂຶ້ນໄວ້ໃນເບື້ອງຕົ້ນ, ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ, ພະສົງສາວົກຂອງພະຜູ້ມີພະພາກເຈົ້າ ປະຕິບັດດີແລ້ວ, ປະຕິບັດກົງແລ້ວ, ປະຕິບັດສົມຄວນແລ້ວ, ປະຕິບັດເພື່ອຮູ້ທຳ, ປະຕິບັດສົມຄວນແລ້ວ ຈຶ່ງເອີ້ນວ່າເປັນສົງ. ນີ້ ຄັນພະສົງບໍ່ປະຕິບັດສົມຄວນແລ້ວ, ແມ່ອອກກໍຊິວ່າຈັ່ງໃດບາດນີ້? ຂໍລາແລ້ວບາດນີ້, ບໍ່ເບິ່ງແຍງແລ້ວ, ແມ່ນຕົວະ? ອັນນີ້ເພິ່ນປະຕິບັດດີ ປະຕິບັດຊອບ ຖືກຕ້ອງຕົງຕາມຄຳສອນພະພຸດທະເຈົ້າ, ຖືກຕ້ອງຕົງຕາມສັງຄະຄຸນ. ຄືອາດຕະມາກ່າວມາຫັ້ນ ມັນຢູ່ໃນບົດສວດມົນແປ ວັກທີ 3 ຫັ້ນ. ນີ້ເປັນທີ່ເພິ່ງອັນບໍວອນ, ເປັນທີ່ເພິ່ງອັນປະເສີດ. ພະສົງຈະເປັນທີ່ເພິ່ງອັນປະເສີດແກ່ອອກຕົນຍາດໂຍມໄດ້ ຕ້ອງມີປະຕິປະທາ ດັ່ງທີ່ອາດຕະມາກ່າວມານີ້, ປະຕິບັດດີ ປະຕິບັດຊອບ. ຄັນເປັນທີ່ເພິ່ງຫຼອກລວງ ບໍ່ປະເສີດໄດ໋ບັດນີ້, ແມ່ນຕົວະ? ແມ່ອອກນີ້ກໍສຳຄັນເດ້. ເປັນຫຍັງ? ເຂົ້າໄປຫາຍາຄູ ກາບປັບປັບປັບ, ແມ່ນຫຍັງນໍ ແມ່ອອກນໍ ມີຫຍັງນໍມາ ຄືມາໜ້າເສົ້າແທ້ ຍາຄູເຂົາວ່າໄປນະ. ໂອ້ຍ ອາຈານເອີຍ, ຂໍຢືມຄຳແມ່ອອກມາໃຊ້, ບໍ່ແມ່ນຄຳອາດຕະມາເດີນີ້ເດີ ໂຕນີ້ ວົງເລັບໄວ້ແດ່. ອາຈານເອີຍ ຈະແມ່ນຊາດຊວຍປີນີ້, ພໍ່ເດັກນ້ອຍກໍເກີດອຸບັດຕິເຫດ, ລູກຊາຍກໍເສບຢາບ້າ, ຮ້ານຄ້າກໍຂາຍບໍ່ອອກ, ດຽວນີ້ຂາຍຍາກຍາກ, ຂອງເສດຖະກິດຝືດເຟືອງ. ເບິ່ງໝໍໃຫ້ຂ້ານ້ອຍແດ່, ມັນຊິເປັນຈັ່ງໃດປີນີ້? ດູໃຫ້ແດ່. ຍາຄູກໍທຳມາດເດ້ ບາດນີ້ຂຶ້ນຫໍທຳມາດເດ້, ທຳທ່າຈັບປຶ້ມໂຫລາສາດມາ ເບິ່ງ ຊິເບິ່ງໃຫ້ ເລຍລີ້ນພ້ອມ, ເປີດເບິ່ງເຈ້ຍ. ນະ ເລຍລີ້ນກ່ອນນະ ກ່ອນຊິເປີດເຈ້ຍນະ ມັນຈັ່ງຕິດມືອອກມາ. ທຳທ່າຈັບປຶ້ມເຫຼັ້ມບັກໃຫຍ່ມາ ອ້າງແມ່ອອກ ເປີດ ເອົາບິກມາ ບາດນີ້ເອົາປຶ້ມຂຽນມາ ຂີດຫັ້ນຂີດນີ້ ໄຂວ້ຕີນກອກ ຂວັນຕີນກາ. ໂອ້ຍ ແມ່ອອກເອີຍ ຊວຍລະບາດນີ້ນະ ເພິ່ນວ່າ ເຈົ້າຊວຍແຫຼະ. ຫ້ວຍ ເປັນຈັ່ງໃດຂະນ້ອຍ? ຫ້ວຍ ຊວຍແຫຼະ ປີນີ້ຊະຕາຕົກເດີ ລາຫູເຂົ້າ ຕ້ອງແກ້ລາຫູ ຕ້ອງເສຍເຄາະ. ຫ້ວຍ ເຮັດຈັ່ງໃດເສຍເຄາະຂະນ້ອຍ? ຫ້ວຍ ກະທົງເກົ້າຫ້ອງ ເກົ້າຫຼັກ ເກົ້າບັກ ເກົ້າຊັ້ນພຸ້ນແຫຼະ ຮູບລາຫູເດີ ລາຫູແດງ ລາຫູດຳເດ້ ບາງຄົນຫັ້ນນະເນາະ. ໃສ່ຄ້າຍເທົ່າໃດຂະນ້ອຍ ວ່າຊັ້ນມາ. ຫ້ວຍ ຄັນຢາກໃຫ້ຕົກນີ້ກໍ 500,000 ພຸ້ນແຫຼະ. ຄັນຢາກໃຫ້ຕົກດຽວນີ້ ສູດຈົບປັບ ຕົກປັບໂລດນີ້ 1 ລ້ານພຸ້ນແລ້ວ. ໂອ້ ແມ່ອອກຊິຕົກຄັນໃດກ່ອນນະ. ອ້າວ ຊວຍກໍຍັງຊວຍ ເງິນກໍບໍ່ມີ ແມ່ນຕົວະ? ຍັງມາວ່າ 500,000 600,000 1 ລ້ານ ກໍຕົກຄັນໃດຕົວະຕິບາດນີ້ນະ. 50,000 ກີບຊິຈົກໃສ່ບ້າງກໍຍັງຊິບໍ່ມີ ຍັງທົກແລ້ວທົກອີກ. ຈະໄດ້ຊິມີເງິນຊື້ເຂົ້າຊື້ແກງໃຫ້ລູກກິນມື້ແລງ ເຫັນບໍ່? ນີ້ບໍ່ແມ່ນທີ່ເພິ່ງອັນບໍວອນ ເປັນແບບນີ້ ເປັນລັກສະນະນີ້. ແມ່ອອກກໍໃຫ້ໃຜເປັນບົດຮຽນ. ຄັນຢາກໄປດູນຳເພິ່ນກໍໄປກາບເພິ່ນ ແລ້ວກໍເບິ່ງໃຫ້ແດ່ຂະນ້ອຍ ເປັນຈັ່ງໃດປີນີ້? ອັນນີ້ໄປບອກແລ້ວແມ່ນບໍ່? ອາດຕະມາກໍບອກໄດ້ຄືກັນ ດູໄດ້ຄືກັນ. ໂອ້ຍ ຊວຍແລ້ວແມ່ອອກເອີຍ ຂອງແມ່ອອກໄປບອກພໍແຮງແລ້ວ ແມ່ນຕົວະ? ເອົ້າ ຄຸມື້ອາດຕະມານີ້ໄດ້ເຈີເອງນະ ຫາກອາດຕະມາກໍບໍ່ແມ່ນວ່າທີ່ເປັນທີ່ເພິ່ງອັນປະເສີດດອກ ກໍເລີຍເວົ້າໃຫ້ຊ້ຳ ຮ້າຍໃຫ້ຊ້ຳ. ອາຈານເອີຍ ຈະແມ່ນຊາດຊວຍເບິ່ງໃຫ້ແດ່ປີນີ້ ເພິ່ນວ່າ ຈັ່ງຊັ້ນຈັ່ງຊີ້ ເພິ່ນກໍບອກມາເບີດແນວເພິ່ນຊວຍຫັ້ນນະ. ຊິໄປເບິ່ງຍາກອີ່ຫຍັງ ແມ່ນຕົວະ? ໄປເປີດມັນເສຍເວລາຫຍັງປຶ້ມ ຊວຍແລ້ວໂລດ ລະຊີ້ບອກ. ອ້າວ ຄືເບິ່ງງ່າຍແທ້ ເພິ່ນວ່າ. ອ້າວ ແມ່ອອກບອກພໍແຮງ ອາດຕະມາວ່າ ເຮີໆ ຈະແມ່ນຊາດຄິ້ວ ເພິ່ນວ່າ. ໂອ້ຍ ຍັງໂງ່ຕໍ່ໄປອີກຢູ່ ກໍໂອ້ ໂພດຫຼາຍ. ເຮົາບອກເພິ່ນຍັງວ່າ ໂອ້ ຈະແມ່ນຊາດຄິ້ວ ເພິ່ນວ່າ. ອາດຕະມານຶກໃນໃຈ ໂງ່ອີກແລ້ວເນາະ ໂງ່ຕໍ່ອີກ. ເບິ່ງແມ ນີ້ ຄັນວ່າໃຫຍ່ເບິດຄິ້ວແທ້ ກໍໄປກາບແລ້ວກໍໃຫ້ເພິ່ນເບິ່ງໂລດ ເພິ່ນເບິ່ງຖືກປັບ ໂອ້ຍ ແມ່ນແລ້ວ ຄິ້ວອົງນີ້. ແຕ່ຄູບາອາຈານເຮົາກໍບໍ່ໃຫ້ເສຍຟອມເດ້ ທຳທ່າຈັບປຶ້ມມາເປີດເບິ່ງ ເລຍລີ້ນພ້ອມ ຊໍເດ້ ເລຍລີ້ນ ເອົາ ທຳທ່າຈັບບິກ ແຕ່ດຽວບໍ່ໄດ້ຂຽນຫຍັງດອກ ມີຄຳຕອບພໍແຮງແລ້ວ. ເຫັນບໍ່? ບາງຄົນນີ້ ໝໍດູໝໍເດົານີ້ກໍເກັ່ງຂະໜາດໃດເນາະ ແກ້ລາຫູເດີວ່າຊັ້ນ ໃສ່ບາດໃຫ້ຄູບາວ່າຊັ້ນ. ມື້ນັ້ນອາດຕະມາອອກບິນບາດ ເອົາ ໃສ່ເຂົ້າໜົມ ໃສ່ເຂົ້າຕົ້ມ ໃສ່ເງິນ ຄາວນັ້ນກໍຈັບເຈ້ຍປ້ອນໃສ່ບາດປຶບ ເອົ້າ ແມ່ນຫຍັງແມ່ອອກຄືເອົາເຈ້ຍໃສ່ບາດ? ຫ້ວຍ ລາຫູເດ້ຂະນ້ອຍ ເພິ່ນວ່າ. ໂອ້ ກູຊິກິນລາຫູມື້ນີ້ບໍ່ ມື້ນີ້ຄືຊິກິນເຂົ້ານະ. ລາຫູດຳມາກ່ອນ ປ້ອນລົງບາດປຶບ ຄາວໜຶ່ງໃສ່ອີກລອບສອງປຶບ ປຶບ ລາຫູແດງປຶບອີກ ອ້າວ ປາດໂທ້ ເອົ້າ ແມ່ນຫຍັງແມ່ອອກຄືທັງສອງລາຫູ? ໂຢ ມັນກໍມີລາຫູດຳ ລາຫູແດງເດ້ຂະນ້ອຍ ເພິ່ນວ່າ. ເພິ່ນຢືມຄຳໝໍດູມາເວົ້ານະ ເຂົາເວົ້າຫຍັງກໍເວົ້ານຳເຂົາ. ຕາຍວ່າ ແຕ່ກ່ອນມີແຕ່ລາຫູດຳ ດຽວນີ້ມີລາຫູແດງ ເພາະວ່າມັນມີເຟີດແລງດຽວນີ້ນະ ເຂົາແຕ້ມ. ແຕ່ກ່ອນມັນຊິມີແຕ່ໝຶກຂີ້ຍ່າງ ໝຶກຫຍັງແຕ່ກີ້ ກໍເລີຍແຕ້ມໄດ້ຄູ່ມື້ ມັນມີເຟີດແດງນຳເດ້ພໍ່ເອີຍ. ໂອ້ຍ ກັນຈະແມ່ນຊາດຫຍັງວະ ເສຍໃຫ້ອັນນ່າ ແຜ່ເມດຕາໃຫ້ຂ້ານ້ອຍເດີວ່າຊັ້ນ. ກໍເລີຍເວົ້າຫຍອກ ຊິແຜ່ເມດຕາໃຫ້ແມ່ອອກ ຫຼືຊິແຜ່ໃຫ້ລາຫູນະ? ໂອ້ຍ ເອົາເບິດສອງຫັ້ນແຫຼະ ຜົມວ່າບາງຄົນນະ ໂລບປານນັ້ນອີກແຫຼະເນາະ. ອັນນີ້ຄູບາອາຈານເຮົາກໍຢາກສອນ ໃຫ້ສອນໃຫ້ພໍ່ແມ່ຄູບາອາຈານ ບໍ່ແມ່ນອົງທີ່ຢູ່ທາງຫຼັງໃດ ບໍ່ໄດ້ເວົ້າໃຫ້ອົງທາງຫຼັງໃດ ເວົ້າໃຫ້ຜູ້ອົງບໍ່ໄດ້ມາດອກ ອົງຢູ່ແຖວນີ້ດີເບິດ ດຽວຊິເມືອບໍ່ຮອດວັດ. ຕໍ່ໄປບາດນີ້ ຂໍ້ທີສອງ ສອນທຳ ສອນທຳ ຄົ້ນຄວ້າເອົາມາສອນ ນີ້ແຫຼະພະສົງຫັ້ນ. ບໍ່ແມ່ນຈົ່ມໃຫ້ອາຈານກຳມະການໃດ ບໍ່ໄດ້ເຈດຕະນາຊິມາເທດໄດ໋ມື້ນີ້ນະ. ມາຄາລະວະສົບຍາທ່ານ ພາເມດຕາທຳມາຄາລະວະສົບ ມາປຶບ ໂອ້ຍ ພໍດີເດີອາຈານ ວ່າຊິປຶກສາວຽກ ວ່າອີກ. ເອົາປຶກກໍປຶກ ວ່າໄປນັ່ງລົມກັນຢູ່ພຸ້ນ ປຶກສາວຽກ. ຄາວໜຶ່ງຮອດໂມງສູດ ຫ້ວຍ ມົນໄປສູດ ມົນອາຈານເທດເດ້ ບໍ່ມີໃຜເທດມື້ນີ້ ວ່າອີກ. ໄດ້ສາມນັດເລີຍມື້ນີ້ນະ. ໂອ້ຍ ຈະແມ່ນສາດດີຫຍັງວະ. ບໍ່ໄດ້ຕີເດີນີ້ເດີ ຍ້ອງເດ້ນີ້ ຍ້ອງເດ້ນີ້. ໃສ່ຄົນຖືກແລ້ວ ໃສ່ຄົນຖືກແລ້ວນີ້ນະ ເນາະ. ເຫັນບໍ່? ບໍ່ໄດ້ເຈດຕະນາຈັກໜ້ອຍເດ້ນີ້ນະ. ມາ ຊິມາຄາລະວະສົບຢ່າງດຽວ ປຶກສາວຽກພ້ອມ ຊິເຮັດຈັ່ງໃດ ເຮັດແນວໃດ. ປຶກສາແລ້ວຍັງບໍ່ພໍເດ້ ຢາກຫາກຳໄລອີກ. ເທດໃຫ້ແດ່ຂ້ານ້ອຍ ບໍ່ມີໃຜເທດວ່າຊັ້ນ. ເຂດນີ້ບໍ່ມີໃຜເທດເປັນວ່າຊັ້ນ. ບໍ່ແມ່ນເວົ້າເພິ່ນເດີນີ້ ເພິ່ນຢູ່ທາງຫຼັງ ບໍ່ເປັນຫຍັງ. ອົງເທດບໍ່ມາ ອົງເທດບໍ່ມາ ມີແຕ່ອົງສູດເນາະ. ນີ້ກະສອນ ເປັນໜ້າທີ່ແມ່ນບໍ່? ໜ້າທີ່ຄູບາອາຈານຕ້ອງສອນໄດ້ແມ່ອອກ. ບາງອົງນີ້ປະຕິເສດໄດ໋. ມົນເທດແດ່ຂ້ານ້ອຍ. ໂອ້ຍ ເທດຫຍັງວະ ເຫັນບໍ່? ບໍ່ເທດບໍ່ເທີດດອກ ເຫັນບໍ່? ມັນເສຍເວລາ. ເອົ້າ ເນາະ ແມ່ນບໍ່? ນັ່ງເທດຢູ່ນີ້ ລົງໄປແມ່ເຄນໂລດໄດ໋ບາງນີ້ ແມ່ນບໍ່? ບໍ່ເຄນກໍຖາມເອົາຫັ້ນແຫຼະ ແມ່ນເນາະ ຊິເຮັດຫຍັງ? ແນວເທດເດ້. ບາງອົງນີ້ຢ້ານໄດ໋ ໃຫ້ເທດບໍ່ເທດ. ບາງວ່າ ໂອ້ຍ ບໍ່ໄຫວເດ້ນີ້ ບໍ່ໄດ້ຕຽມມາເດ້ນີ້. ໂອ້ຍ ເອົາ ກໍເວົ້າໂລດແລ້ວ ຄວາມຮູ້ມັນມີຢູ່ແລ້ວ. ເຮົາບວດມາຕັ້ງແຕ່ນ້ອຍ ຄູບາອາຈານເວົ້າໃຫ້ຟັງ ມີຫຍັງກໍເວົ້າສູ່ອອກຕົນຍາດໂຍມຟັງ ແມ່ນຕົວະ. ຊິໄປຍາກອີ່ຫຍັງ? ບໍ່ໄດ້ຫຼາຍກໍ ມັນເປັນທຸກຂັງອະນິດຈັງເດີໂຍມເດີ ນີ້ ນິດທິຕັງ ລົງໄດ້ວ່າງແລ້ວຫັ້ນນະ. ມັນຊິເປັນຫຍັງເນາະ ແມ່ອອກເນາະ. ຫ້ວຍ ມົນເທດມັນກໍຖືກໃຈບັກເຜິ້ງແດ່ນີ້ຫວາ ກໍເທດໂລດແລ້ວເວີຍເນາະ. ສອນທຳ ເປັນໜ້າທີ່ພະສົງເດີຂ້ານ້ອຍເດີ ສອນໂລດ ແນະນຳລູກຫຼານ ເຮົາປະຕິບັດໄປນຳ ສອນໄປນຳເນາະ. ຂ້ານ້ອຍບໍ່ແມ່ນຊິເກັ່ງດອກ ຂ້ານ້ອຍກໍຮຽນໄປນຳ ສອນໄປນຳ ຄົ້ນຄວ້າໄປນຳ ອ່ານໄປນຳຄູ່ມື້. ຊີດີແມ່ອອກ ຂົນຂວາຍ ແມ່ອອກກໍເກັ່ງຂະໜາດໃດ ແມ່ອອກກໍໄດ້ ເຫັນທຳມະຢູ່ໃສກໍກັອບປີ້ຊີດີມາໃຫ້ ອາຈານຟັງເດີ ອາຈານອົງນີ້ເພິ່ນເທດມ່ວນໆ ເທດດີໆ. ແມ່ອອກຫັ້ນເປັນຄູອາດຕະມາເດ້ ແມ່ອອກຫັ້ນນະ ທັງມາຮຽນນຳອາດຕະມາ ເປັນຄູພ້ອມ ຂົນຂວາຍຂໍ້ມູນມາໃຫ້ ແຕ່ກໍມາຮຽນນຳເຮົາອີກຫັ້ນນະ. ແມ່ອອກຄືບໍ່ເທດເອງ? ເຮີໆ ຈະແມ່ນສານບໍ່ເອົາໄປວ່າ ຄັນຂ້ານ້ອຍເທດເປັນ ຂ້ານ້ອຍບໍ່ຫາອາຈານດອກວ່າ. ນີ້ ເຫັນບໍ່? ນີ້ເປັນໜ້າທີ່ເຮົາເນາະ ຂ້ານ້ອຍກໍຕ້ອງໄດ້ສອນ ໄດ້ຮຽນ ໄດ້ເຮັດ ໄດ້ເທດ ໄດ້ສຶກສາ ເອົາທຳໜ້າທີ່ພະສົງແບບນີ້ ສອນທຳ. ອັນທີສາມ ນຳພາປະຕິບັດ. ຢ່າຊິສອນຊື່ໆເດ້ຂ້ານ້ອຍ ອອກຕົນຍາດໂຍມ. ຍາທ່ານເພິ່ນບໍ່ໄດ້ສອນຊື່ໆເດ້ ເພິ່ນປະຕິບັດ ເຮັດໃຫ້ເບິ່ງພ້ອມເດີ. ພໍ່ແມ່ບາງຄົນ ອັນນີ້ບໍ່ແມ່ນນັ່ງຢູ່ນີ້ເດີ ດຽວຊິບໍ່ໄດ້ບາງ ບໍ່ໄດ້ມາດອກຜູ້ນະຫັ້ນ. ໂດຍສະເພາະແມ່ນພໍ່ ຂົ່ມຫົວລູກ ກາບພະແມ່ລູກ ກາບພະແມ່ ລູກມັນກໍຄໍແຂງຢູ່ຈັ່ງຊີ້ນະ ກາບພະລູກ ກາບພະ ຕົວເອງນັ່ງຈະເທີນຢູ່ຈັ່ງຊີ້ນະ ແມ່ນຕົວະ? ນັ້ນແຫຼະ ບໍ່ໄດ້ເຮັດໃຫ້ເບິ່ງ ແມ່ນຕົວະ? ຕ້ອງເຮັດໃຫ້ເຂົາເບິ່ງ. ເຫັນບໍ່? ຄົນລາວເຮົາຄູ່ມື້ນີ້ພາລູກໃສ່ບາດ. ອາດຕະມາໄປບິນບາດ ໄປບວດເນນຢູ່ແຂວງສາລະວັນ ອອກບິນບາດ ລູກຊິໃສ່ບາດເນາະ ເດັກນ້ອຍມັນເຫັນຜູ້ໃຫຍ່ໃສ່ບາດເນາະ ເນນນ້ອຍກໍບັກຫຼາຍໆ ເຂົາກໍສະອອນເດັກນ້ອຍເນາະ ແກະຂີ້ດັງນຳຈັ່ງຊີ້ແຫຼະ. ເດັກນ້ອຍເຂົາກໍຕື່ນນອນໃນຍາມເຊົ້າ ເຊັດຂີ້ຕາ ນິ້ວຊີ້ຊະແມະ ບໍ່ແມ່ນນິ້ວກ້ອຍ. ນິ້ວກ້ອຍຍັງວ່າ ເອົາ ສັງເກດແມ່ອອກ ນິ້ວກ້ອຍບໍ່ຄ່ອຍໄດ້ຈັບເຂົ້າເດ້ແມ່ນບໍ່? ສ່ວນໜ້າຈະນີ້ ໂຕຈັບເຂົ້າໃນນິ້ວຊີ້ຫັ້ນແຫຼະ. ເອົາຈັ່ງຊີ້ ເດັກນ້ອຍຊົນນະບົດ ອາດຕະມາກໍຄົນຊົນນະບົດຫັ້ນແຫຼະ ມັນກໍຈົກເຂົ້າປັບໂດນແມ່ເຜີເດ້ ຈົກເຂົ້າປຶບ ປ້ອນໃສ່ບາດ ຕີມືລູກ ຕີຄາບາດອີກ ມັນກຳລັງເອົາວາງໃສ່ຝາບາດ ໃສ່ປາກບາດ ຕີນີ້ໂລດ ບໍ່ໄດ້ຕິດກັບຝາບາດເລີຍ. ຄັນແມ່ນແນວຕິດມືກໍຂູລົງພ້ອມເລີຍນະ ແບບເຄາະໆນະ ຄືເຄາະໄຂ່ມົດແດງ ປອກໆໆໆ ຈັ່ງຊີ້ນະ. ມຶງຢ່າຊິໃສ່ ມຶງຫັ້ນມືເປື້ອນວ່າຊັ້ນ. ໂອ້ຍ ມັນແລ້ວພໍແຮງແລ້ວ ຈັກມິດໃດ ມິດໃດ ປັ້ນໃດກໍບໍ່ຮູ້ ມັນລົງປາກພໍແຮງ. ເຫັນບໍ່? ແຕ່ໃນເມືອງນີ້ຈະຍ້ອງເດີ ແມ່ອອກເດີ ໃນເມືອງນີ້ສອນລູກເຮັດເນາະ ເອົາໃສ່ ໃສ່ລູກໃສ່ ໃສ່ລູກໃສ່ ເຫັນບໍ່? ວັນເກີດລູກ ພາລູກມາໃສ່ບາດກ່ອນ ຈັ່ງຄ່ອຍໄປສະຫຼອງວັນເກີດໃຫ້. ນີ້ຍ້ອງໄດ້ແມ່ອອກນີ້ ຍ້ອງໄດ້ນີ້ ບໍ່ໄປຕຳໜິໄດ້ ຍ້ອງໄດ້ນີ້ເນາະ. ມັນຊິແກະຂີ້ດັງໃສ່ກະຢ່າມັນ ເດັກນ້ອຍມັນຮຽນເອົາເນາະ. ບອກເດີ ຊົນນະບົດນີ້ຮ້າຍອີ່ຫຼີເດ້ແມ່ອອກ ຮ້າຍລູກນະ ຕີ ຢາກໃຫ້ເຂົາໃສ່ບາດກໍລ້າງມືເຂົາ ຊິເປັນຫຍັງ? ບາງຄົນນີ້ເຂົ້າເປມາກິນເຄິ່ງໜຶ່ງ ເອົາໃສ່ບາດເຄິ່ງໜຶ່ງ ມັນປັ້ນດົນຫຼາຍເພື່ອຊິມາຮອດເນາະ ມັນກໍກິນນະ ມັນກໍ ເອົາກະຢ່າມັນວ່າ ບໍ່ຖືສາເດັກນ້ອຍ ເຫັນບໍ່? ບາງຄົນນີ້ແມ່ໃຫ້ໃສ່ຂະໜົມເຊື່ອງໄວ້ເດ້ ຂະໜົມດີ ເອົາແຕ່ເຂົ້າໃສ່ບາດ ແມ່ບໍ່ເຫັນ ແມ່ເມົາແຕ່ໃສ່ບາດ. ໂອ້ ເດັກນ້ອຍເນາະ ອັນນີ້ຄືພາປະຕິບັດ ພາເຮັດ ເຫັນບໍ່? ຍາທ່ານເພິ່ນເຮັດ ເຫັນບໍ່? ຈັກສ້າງສາລາ ຈັກຫຍັງ ວັດວາອາຮາມສະອາດສະອ້ານ ນີ້ແຫຼະພາປະຕິບັດ ຮ່ວມພັດທະນາ ນີ້ ເຫັນບໍ່? ຄູບາອາຈານເຮົາໄດ້ຍິນບໍ່? ຄູບາອາຈານ ເອົາ ອອກຕົນໂຍມເອີຍ ລູກຫຼານເອີຍ ຖົມທາງເຂົ້າບ້ານເດີລູກເດີ ນີ້ ມັນເປັນຂຸມເປັນບໍ່ ໄປເຮັດທາງເຂົ້າບ້ານເດີ ເຫັນບໍ່? ຍາທ່ານໃຫຍ່ຢູ່ຕ່າງແຂວງນະ ໂອ້ຍ ຜົນງານເພິ່ນ ແມ່ນຕົວະ ລັດຖະບານບໍ່ມີງົບປະມານ ພະສົງກໍຊ່ວຍແຜ່ ພາພໍ່ແມ່ປະຊາຊົນເຮັດ ນີ້ແຫຼະ ຮ່ວມພັດທະນາ ຮ່ວມພັດທະນາ ໄປສອນສິນລະທຳໃນໂຮງຮຽນ ໄປບັນຍາຍທຳຢູ່ຕາມຊຸມຊົນຕ່າງໆ ຢ່າຊິໄປຕີ ຄູບາອາຈານບາງອົງຕີເດ້ ອອກຕົວນະໂຍມ ບໍ່ແມ່ນຢູ່ນີ້ເດີ ບໍ່ແມ່ນ ບໍ່ແມ່ນ ແຖວນີ້ບໍ່ແມ່ນ ບໍ່ມາດອກພຸ້ນນະ ຕີໃດແມ່ອອກ ໄປແລ້ວເນາະ ຊົນນະບົດແມ່ນບໍ່ລະ? ຊິໃຫ້ນັ່ງຄືຢູ່ເຮືອນຍາແມ່ຍານາງກໍບໍ່ຕິ ແມ່ນບໍ່? ໄປກໍນັ່ງກັບພື້ນນີ້ແຫຼ້ວ ເຮືອນກໍບໍ່ມີແອ ບໍ່ມີພັດລົມດູດອາກາດ ຈັກທຽນຈັກອີ່ຫຍັງ ຄວັນກຸ້ມທີບຢູ່ ເຮີ້ຍ ເຮືອນຈັ່ງຊີ້ຍັງເອົາມາ ເພິ່ນວ່າໄດ້ຈົ່ມນະ ແມ່ນໄດ໋ແມ່ອອກ ແມ່ນບໍ່? ເຮືອນນ້ອຍໆຍັງເອົາກູມາ ເພິ່ນວ່າໄດ້ ເພິ່ນຈົ່ມ ເພິ່ນເວົ້າທີ່ໃຕ້ ຍັງເອົາກູມາ ວ່າຊັ້ນ ຈົ່ມໃດ ຢ່າໄປຕີ ເຂົາກໍມີສ່ຳນັ້ນແມ່ນບໍ່ລະ? ໃດ ນີ້ຕ້ອງຮ່ວມພັດທະນາ ຕ້ອງໄປ ບ່ອນໃດກໍໄປເນາະ ໄປພັດທະນາ ໄປຊ່ວຍເຫຼືອສັງຄົມ ຊ່ວຍເຫຼືອປະເທດຊາດ ປຶກສາດີ ບາດນີ້ ປຶກສາດີ ແນະນຳດີ ພະສົງ ບໍ່ແມ່ນຂ້ານ້ອຍສອນອາຈານຢູ່ທາງຫຼັງເດ້ ຂ້ານ້ອຍເວົ້າສູ່ແມ່ອອກຟັງເດີເນາະ ຢາກຍົກມາເປັນຕົວຢ່າງ ຍາທ່ານກອງມີນີ້ນະ ເພິ່ນເປັນຕົວຢ່າງໃຫ້ ປຶກສາດີ ແນະນຳດີ ເຫັນບໍ່? ໃຫ້ຄຳປຶກສາ ແມ່ອອກມາ ໂອ້ຍ ອາຈານເອີຍ ເປັນຈັ່ງໃດຄືມາ ລູກເຕົ້າກໍບໍ່ຟັງຖ້ອຍຫ້ອຍຄວາມ ເອົາມັນມາບວດເບິ່ງດູ ແມ່ນຕົວະ ມື້ກ່ອນນີ້ກົດໝາຍຍັງເອົາບໍ່ຢູ່ເດ້ ນັກກົດໝາຍໂທມາຫາອາດຕະມາ ຜົວຫັ້ນນະ ບໍ່ແມ່ນເມຍນ້ອຍດອກ ບໍ່ແມ່ນມີເມຍນ້ອຍ ເມຍໃຫຍ່ນີ້ແຫຼະ ແຕ່ວ່າຄົນທີສອງທີສາມໄປຈັ່ງຊີ້ນະ ຄັນເມຍນ້ອຍມັນຜິດກົດໝາຍໃດ໋ ອາຍຸບໍ່ເຖິງ 17 18 ປີເນາະ ຊິວ່າ ໂອ້ຍ ເພິ່ນມີເມຍນ້ອຍ ບໍ່ແມ່ນໃດ໋ ຜິດອີກເດ້ນະ ເພິ່ນມີກິກ ສາວໄວລຸ້ນວ່າມີກິກ ຄູ່ມື້ນີ້ມັນກິກຫຼາຍເນາະ ບໍ່ເບື່ອບໍ່ເຊົາຈັກເທື່ອ ເມຍສອນແລ້ວສອນອີກ ເມຍນະ ເຈົ້າຊິເຊົາບໍ່ໄດ້ເຊົາ ເອີ ເຊົາແລ້ວ ເພິ່ນວ່າ ບາດສອກຄັກໆ ເຊົາຕອນເຈົ້າຮ້າຍນີ້ແລ້ວ ບາດເຈົ້າເຊົາຮ້າຍ ຂ້ອຍກໍໄປອີກ ເມຍກໍຢາກປະ ບາດນີ້ນະ ລາວບໍ່ຢາກປະ ໂທອອກມາເຮັດຈັ່ງໃດອາຈານ ໄກ່ເກ່ຍກໍແລ້ວແລ້ວ ຍັງບໍ່ແລ້ວຢູ່ວ່າຊັ້ນ ເມຍນີ້ຢາກປະ ຢາກໜີໄປບວດວ່າຊັ້ນ ໂອ້ ໄດ້ດົນບໍ່ໄດ້ນາງເອີຍ ວ່າເຈົ້າຫັ້ນນະ ດຽວໄປກໍຜູ້ຄູບາມາຍິ້ມໃສ່ເຂົາອີກແລ້ວເນາະ ເພິ່ນວ່າ ອົກຫັກເພາະລັກຊີ້ ເພິ່ນວ່າອີກນະ ແມ່ຊີກໍບອກ ບວດຊີ້ເພາະໜີຮັກ ວ່າອີກ ຍາພໍ່ ບັດບໍ່ມີຍາພໍ່ເດີຢູ່ນີ້ເດີ ບວດມາຕັ້ງ 10 ປີ ຍັງບໍ່ເຫັນຂອງຊີ້ ວ່າ ໂອ້ຍ ເວົ້າໄປທົ່ວທີບ ເພິ່ນຂຽນພະຍາໃສ່ກັນ ນິທານ ສຸດທ້າຍສີກຊ້ຳ ແມ່ຂາວມັນກໍໄດ້ ຫຼາຍວັດຕົວະແມ່ນບໍ່? ຄົນໜຸ່ມໄປບວດ ໂອ້ຍ ນີ້ ເພາະສະນັ້ນ ຊິໜີໄປໃສກະຢ່າ ບໍ່ມຸມດອກ ຄັນເຮົາບໍ່ຕັດເນາະ ຄັນເຮົາບໍ່ຕັດ ເພາະສະນັ້ນ ອອກຕົນຍາດໂຍມເນາະ ຄູບາກໍຊ່ວຍແກ້ໄຂ ຊ່ວຍປຶກສາ ອາດຕະມາກໍວ່າ ເອົາຈັ່ງຊີ້ຊະ ເອົາພໍ່ອອກໄປບວດເບິ່ງກ່ອນ ແມ່ອອກຢ່າຟ້າວບວດ ອາດຕະມາວ່າ ຄັນຢາກບວດ ໂອ້ ໜ້າໃຈຊິຂາດ ເຂົາສົມໂພດພະຢູ່ໃສ ຈຳສິນແປດຢູ່ໃສ ໄປຄືນດຽວເດີ ເຈົ້າຂອງວ່າ ຢ່າໄປຫຼາຍຄືນ ເຈົ້າຂອງ ຢ່າໄປບວດປະຈຳຫັ້ນນາ ເພາະວ່າລາວມີລູກມີຄອບຄົວຢູ່ນີ້ ໄປສົມໂພດພະຢູ່ໃສໄປເນາະ ຈຳສິນແປດຄືນດຽວ ຄືມື້ຄືນນີ້ ເຫັນວ່າ ຈຳສິນແປດ ແຈ້ງມາກໍລາສິນແປດ ແລ້ວກໍຮັບສິນຫ້າມາຢູ່ເຮືອນນຳລູກນຳເຕົ້າ ໃຫ້ພໍ່ເດັກນ້ອຍໄປບວດກ່ອນ ເຈົ້າຂອງວ່າ ຈັກບວດຈັກຫຍັງນີ້ ບໍ່ໄດ້ຖາມ ຢູ່ແຂວງວຽງຈັນ ເອົາຜູ້ໂຕບັນຫາຫັ້ນໄປບວດກ່ອນ ອາດຊິມີຂໍ້ດີໆ ແມ່ນບໍ່ລະ? ພະອາຈານເຈົ້າອະທິການວັດອາດຊິວ່າ ຜິດສິນຫ້າຂໍ້ນີ້ ຂໍ້ນີ້ ມີກຳເດີ ມີນະລົກເດີ ມີເປດ ມີສະຫວັນເດີ ເພິ່ນກໍຊິເລົ່າສູ່ຟັງ. ລາວອາດຊິໄດ້ຂໍ້ຄິດກໍໄດ້ ແມ່ນຕົວະ. ກົດໝາຍເອົາບໍ່ຢູ່ໄດ້ຫັ້ນນະ. ກໍເລີຍແນະນຳຈັ່ງຊີ້ຊະເນາະ. ອັນນີ້ປຶກສາດີ. ບໍ່ແມ່ນວ່າບາງຄົນໄປປຶກສາດີ ຫ້ວຍ ອາຈານເອີຍ ເຮັດຈັ່ງໃດນີ້ເນາະ ຂ້ານ້ອຍຊິແກ້ລາຫູ ຫ້ວຍ ໄປເອົານຳແມ່ອອກຂ້ານ້ອຍຕິ ເອົານຳແມ່ອອກອາດຕະມາຕິ ພຸ້ນນະ. ເພິ່ນມີຜູ້ເຮັດໃຫ້ພ້ອມເດ້ນີ້ນະ ແຕ່ງລຽບຮ້ອຍເລີຍ. ອາດຕະມາກໍມີແມ່ອອກ ຈົນລາວຄຽດໃຫ້ຢູ່ສະພານທອງນະ ມາຊວນກັນແໝ. ຕອນນັ້ນກຳລັງດັງໃໝ່ໆ. ເອົາບໍ່ ເພິ່ນວ່າ ຂ້ານ້ອຍຊິເຮັດກະໂທງ ອາຈານເປັນຜູ້ສູດ ເພິ່ນວ່າ ຂ້ານ້ອຍຊິດູໃຫ້ພ້ອມ ວ່າຊັ້ນ. ໂອ້ຍ ຕູ້ນີ້ກໍໄດ້ໂມເມແລ້ວເນາະ ວ່ານີ້ວ່າ ເພິ່ນຊິດູຕົວເຂົາ ແລ້ວກະເຮັດກະໂທງແລ້ວ ເອົາໄປສູດນຳອາຈານທິປະໄຕເດີ ຊີ້ນະ. ອາດຕະມາ ໂອ້ຍ ບໍ່ໄຫວໄດ໋ນີ້ ບໍ່ເອົາ ບໍ່ເອົາ ຄຽດນັ້ນແຫຼະ. ບໍ່ມາຫາອາດຕະມາ ໄປຫາອາຈານອື່ນດຽວນີ້ນະ. ກະຢ່າ ເພິ່ນບໍ່ໄດ້ກິນນຳເພິ່ນກະຢ່າ. ນີ້ ເຮົາຕ້ອງປຶກສາດີແມ່ອອກເນາະ ຄູບາອາຈານ. ສຸດທ້າຍ ມີສ່ວນຊ່ວຍເຫຼືອສັງຄົມ ເຮົາຕ້ອງຊ່ວຍ ຊ່ວຍດ້ວຍຄວາມບໍລິສຸດໃຈອີກໄດ໋ ຂະນ້ອຍເນາະ. ຄູບາອາຈານເຮົາຊ່ວຍດ້ວຍຄວາມບໍລິສຸດໃຈ ຢ່າໄປຫວັງຜົນປະໂຫຍດເນາະ ຊ່ວຍໄປໂລດ ມີເທົ່າໃດຊ່ວຍເທົ່ານັ້ນເນາະ. ມີຄູ່ເຫຼືອງໜ່ວຍດຽວກໍຊ່ວຍໂລດ ໃນສັງຄະທານຫັ້ນແຫຼະ. ແຕ່ເບິ່ງແດ່ ປາກະປ໋ອງຊິຊ່ວຍກັນໄດ້ ມັນເບິດອາຍຸຍາມໃດກໍບໍ່ຮູ້. ອີ່ຫຼີໄດ໋ ຂະນ້ອຍ ບໍ່ແມ່ນຢູ່ນີ້ເດີ ບໍ່ແມ່ນນິນທາຢູ່ວັດນີ້ໄດ໋ ຂະນ້ອຍ. ໂອວັນຕິນຫັ້ນນະ ກາເຟມັນເບິດອາຍຸພໍແຮງແລ້ວ ຈົນແຂງນະ. ມັນມີອາຍຸມັນໄດ໋ ແມ່ອອກ ແຕ່ລະອັນ ແມ່ນບໍ່? ຈະເອົາໄວ້ຢູ່ ໄວ້ບ່ອນດີຫັ້ນນະ ແຕ່ວ່າເພິ່ນຮອດ 3 ປີ ເພິ່ນມາເປີດເບິ່ງໄດ້ບັດນີ້ ຄຸສັງຄະທານ ເພິ່ນເຊື່ອງເດ້ ຢ້ານເນນນ້ອຍກິນນຳ. ມາໄຂເບິ່ງ ໂອ້ ແຂງເບິດນະ. ນ້ອຍໆ ເອົາໂອວັນຕິນໄປກິນແດ່ ເພິ່ນວ່າ. ໂອ້ຍ ຈັກຊັ້ນຍັງເຮັດ. ບ້ານຂ້ານ້ອຍເດີ ອາຈານ ບໍ່ແຖວວຽງຈັນ ພຸ້ນໃຕ້ໆ ເນາະ ອປສ ເມືອງຊ້ຳ. ໂອ້ຍ ກະຢ່າແລ້ວ ບໍ່ເອີ່ຍຊື່ຊ້ຳນີ້ພໍແລ້ວ. ເຂົາມານິນທາໃຫ້ຟັງ ເຈົ້ານ້ອຍ ອາຈານເອີຍ ອາຈານໃຫຍ່ຂ້ານ້ອຍຫັ້ນວ່າຊັ້ນ ໂອວັນຕິນກາເຟເໝິດອາຍຸແລ້ວ ຈະມາຖິ້ມໃຫ້ວ່າຊັ້ນ ຈົນແຂງເນາະ. ເຫັນບໍ່? ນີ້ແຫຼະ ເພາະສະນັ້ນຕ້ອງຊ່ວຍ ຊ່ວຍໄປໂລດ ມີຫຍັງຊ່ວຍໄດ້ຊ່ວຍໄປໂລດ. ເຄື່ອງສັງຄະທານເກັບໄວ້ແລ້ວກໍໄປຊ່ວຍ ຄືໄພນ້ຳຖ້ວມຈັ່ງຊີ້ກໍໄປຊ່ວຍ. ຄູບາອາຈານເຮົາ ມັນຊິເອົາແຕ່ນຳອອກຕົນຍາດໂຍມ ເຮົາກໍຊ່ວຍ ອອກຕົນຍາດໂຍມໃຫ້ທານມາກໍເກັບສະສົມໄວ້ແລ້ວກໍໄປຊ່ວຍ. ອັນນີ້ໃຫ້ທຳມະຫົກຂໍ້ເດີ. ດັ່ງນັ້ນ ຍາທ່ານໃຫຍ່ເພິ່ນນີ້ໄດ້ເຮັດຫົກຂໍ້ນີ້ ອາດຕະມາວ່າເຕັມແລ້ວ. ເຕັມຫຼືບໍ່ເຕັມນີ້ ແນວໂຮມຮູ້ເອງແມ່ນບໍ່? ພໍ່ແມ່ປະຊາຊົນຢູ່ບ້ານນີ້ຮູ້ເບິດບໍ່? ຍາທ່ານເພິ່ນເຮັດຫຍັງແດ່ໃຫ້ນີ້ ເຕັມບໍ່ຫົກຂໍ້ນີ້? ໜຶ່ງ ແມ່ນຫຍັງ? ສອນທຳ ແມ່ນບໍ່? ນຳພາປະຕິບັດ. ອີຫຍັງ ອັນທີໜຶ່ງແມ່ນຫຍັງເກາະ? ລືມໄປແລ້ວ ຕົວເອງເວົ້າເອງລືມໄປຊ້ຳ. ຮະ? ເປັນທີ່ເພິ່ງອັນປະເສີດ. ອັນທີສອງ ສອນທຳ ເທດສອນຄົນອື່ນຊາວບ້ານ ເຫັນບໍ່? ເພິ່ນສອນເພິ່ນເທດ ແມ່ນໜ້າທີ່ພະສົງແທ້ໆ. ນີ້ ນຳພາປະຕິບັດ ຮ່ວມພັດທະນາ ປຶກສາດີ ມີສ່ວນຊ່ວຍເຫຼືອສັງຄົມ. ຍາທ່ານເພິ່ນເຮັດຄົບສູດເບິດແລ້ວ ເຫຼືອນັ້ນອີກ ບາງທີເພິ່ນເຮັດໃຫ້ເບິ່ງຫັ້ນ ແມ່ນບໍ່? ເປັນຜູ້ນຳທາງດ້ານຈິດວິນຍານ ບາງທີກໍເບິ່ງແຍງລູກຫຼານ ເປັນພໍ່ທຳແມ່ທຳໃຫ້ ແຖວເມືອງປາກງື່ມນີ້ ແຖວເມືອງໄຊທານີ ເຈົ້າເອີ້ນ ອັນ ຄູບາອາຈານເອີ້ນວ່າພໍ່ແມ່ແມ່ນບໍ່? ເປັນທັງພໍ່ທັງແມ່ ເພິ່ນຍົກຍ້ອງຄູບາອາຈານປານນັ້ນໃດ໋ ພະຜູ້ຫຼັກຜູ້ໃຫຍ່. ເພາະສະນັ້ນ ເພິ່ນນີ້ເຮັດສົມບູນແລ້ວໃຫ້ກັບພວກເຮົາ ເພິ່ນເຂົ້າສູ່ເສັ້ນທາງແຫ່ງແສງສະຫວ່າງແລ້ວເນາະ. ຈິດວິນຍານຂອງເພິ່ນແມ່ນເປັນຈິດຍານທິບຍານທຳທີ່ບໍລິສຸດ ເຮົາເອີ້ນວ່າຍານທິບຍານທຳເນາະ. ຈິດວິນຍານທິບຍານທຳ ບໍ່ແມ່ນເປດແມ່ນຜີ ບໍ່ແມ່ນຄົນຂີ້ຮ້າຍຖ່າຍເປ ບໍ່ແມ່ນຄົນເຮັດຄວາມຜິດແລ້ວຕາຍ ບໍ່ແມ່ນ. ເພິ່ນໄປດີໄປຊອບເນາະ ປະຕິບັດດີປະຕິບັດຊອບ ເປັນແວ່ນແຍງໃຫ້ກັບພວກເຮົາ. ເພາະສະນັ້ນ ພວກເຮົາມາທຳໜ້າທີ່ນີ້ ແມ່ນທຳໜ້າທີ່ໃນຖານະເປັນສາສະນິກະຊົນອັນໜຶ່ງ, ອັນສອງ ທຳໜ້າທີ່ເປັນສິດສານຸສິດຂອງຍາທ່ານນີ້, ອັນທີສາມ ທຳໜ້າທີ່ເປັນຊາວພຸດທີ່ດີຕໍ່ພະພຸດທະສາສະໜາ. ຂໍຮັກສາໄວ້ໃນຮີດຄອງປະເພນີວັດທະນະທຳອັນນີ້ ສືບຕໍ່ໄປຊົ່ວການນານ. ຂໍໃຫ້ບຸນກຸສົນຜົນບຸນທັງຫຼາຍ ທີ່ທັງຍາທ່ານໃຫຍ່ໄດ້ບຳເພັນມາ, ທີ່ທັງລູກຫຼານ, ຄູບາອາຈານ, ສິດສານຸສິດ, ອອກຕົນຍາດໂຍມ, ສາສະນິກະຊົນທັງຫຼາຍ ໄດ້ບຳເພັນມາຕັ້ງແຕ່ອະດີດຈົນມາເຖິງປັດຈຸບັນ, ຈົ່ງລວມກັນເປັນພະລັງຈິດ, ພະລັງສັດທາ ສົ່ງນ້ອມຖວາຍບູຊາຄຸນຂອງຍາທ່ານໃຫຍ່ ດວງຈິດວິນຍານ ຍານທິບຍານທຳຍາທ່ານໃຫຍ່ ໄດ້ຮັບເອົາບຸນກຸສົນ ອະນຸໂມທະນາສາທຸການໃນສ່ວນບຸນກຸສົນທີ່ລູກຫຼານ ພໍ່ແມ່ຄູບາອາຈານ ຍາດຕິທຳທັງຫຼາຍ ໄດ້ນ້ອມບູຊາຄຸນໃນກາລະບັດນີ້ ແລະ ບຸນກຸສົນຜົນບຸນນັ້ນ ຂໍຈົ່ງໄດ້ປະທານພອນຍ້ອນຄືນມາສູ່ສາຍທ່ານສັດທາຍາດຕິທຳ ພໍ່ແມ່ຄູບາອາຈານ ກຳມະການໝົດທຸກທ່ານທຸກຄົນ ທຸກອາດທຸກອົງ ໃຫ້ມີແຕ່ຄວາມສຸກຄວາມຈະເລີນ ປະສົບຜົນສຳເລັດໃນສິ່ງປາດຖະໜາທຸກທິວາລາຕີການ ທຸກທ່ານທຸກຄົນທຸກອົງຕະຫຼອດໄປເທີ້ນ. ນະມັດສະການ ຈະເລີນພອນ.